ມີແຕ່ວ່າເດີ ເຮົາກໍບໍ່ມີຫຍັງມາຕ້ອນມາຝາກ ກໍມີແຕ່ໝີ່ຕູ້ເອີຍ ພໍໄດ້ຕົ້ມໄດ້ກິນເດີ. ຕູ້ ຂອບໃຈຫຼາຍໆ. ໂດຍ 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 ໂດຍ. ເອີຍ ໃຫ້ຢູ່ດີ. ໂດຍ ເອົາ ສິ່ງທີ່ສຳຄັນບາດນີ້ ຊື້ສິ້ນແລ້ວມາໃຫ້ເຈົ້າອີກເດີ. ຈ້າ. ພໍໄດ້ປ່ຽນເດີ. ໂດຍ ຂອບໃຈຫຼາຍ. ເອົາຕູ້ເອົາ. ໄວ້. ເລືອກກໍເຕັມໃຈເລີຍລູກເອີຍ. ໂດຍ ງາມຢູ່ບໍ່? ງາມ. ງາມເນາະ. ພໍ່ຄ້າເຕັມໃຈ. ຟັງເດີ ເຮົາຊິເວົ້າເດີຕູ້ເດີ. ສິ້ນຜືນນີ້ກໍບໍ່ແມ່ນວ່າເງິນເຮົາຊື້ເອງດອກ ເປັນເງິນທາງຜູ້ໃຫຍ່ໃຈດີເພິ່ນ ເພິ່ນເຫັນແລ້ວເພິ່ນຮູ້ຕົນວ່າຊັ້ນ ກໍເລີຍຝາກເງິນມາໃຫ້ເຮົານະ ຊື້ສິ້ນມາໃຫ້ເຈົ້າ. ເປັນຜູ້ໃຫຍ່ໃຈດີຢູ່ທາງຝັ່ງໄທເດີ. ຈ້າ. ຢູ່ຈັງຫວັດຊົນບູລີເດີ ຕູ້ເດີ. ເຈົ້າ. ເອົາໄມໃຫ້ລາວແດ່ລະພອນ ໃຫ້ອວຍພອນອວຍໄຊໃຫ້ທາງຜູ້ໃຫຍ່ໃຈດີຢູ່ຝັ່ງໄທນີ້ເດີ ຕູ້ເດີ. ໄປ ເຮົາຂໍອະນຸຍາດແດ່ ຄືຈັ່ງວ່າຝົນພະຝົນປຽກຢູ່ໝ່ອງໃດແຈໃດ ໃຫ້ທາງຫຼານພາເຮົາຂຶ້ນເບິ່ງໄດ້ຢູ່ບໍ່? ຢູ່ເທິງນະ. ໄດ້ ໄດ້ ໄດ້ຢູ່ເນາະ. ຂໍອະນຸຍາດເດີ. ຂໍອະນຸຍາດຂຶ້ນໄປເບິ່ງນຳກັນກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ ວ່າເປັນແບບໃດແດ່. ມັນກໍຊິປຽກຄືລາວວ່ານັ້ນແຫຼະພີ່ນ້ອງເອີຍ. ທວນໂຕນີ້ນີ້ນະ ຝົນຕີເຂົ້າຢູ່ໝ່ອງນີ້ບໍ່ຕູ້? ທວນໂຕນີ້ເນາະ. ໂດຍ. ບໍ່ເປັນຫຍັງລະວະເນາະ ບໍ່ເປັນຫຍັງເນາະ. ເຮົາຂໍອະນຸຍາດຂຶ້ນແດ່ເດີ. ອຶບ ໂອ້ຍ ຂຶ້ນເບິ່ງນຳກັນ. ຮ້ອນພີ່ນ້ອງເອີຍ ຫຼັງຈາກທີ່ໄດ້ສະແດງບົດບາດໃຫ້ກັບທາງບ່າວລີ ມື້ກີ້ນີ້ກໍໄດ້ເປັນປອບລຳວ່າຊັ້ນເນາະ. ອັນນີ້ກໍພໍ່ແມ່ພີ່ນ້ອງອາດຊິພໍຮູ້ຢູ່ພີ່ນ້ອງ ກໍເປັນພາບພະຍົນ ຫຼືວ່າໜັງເນາະ ທີ່ພີ່ນ້ອງເພິ່ນອາດຊິພໍຄຸ້ນໜ້າຄຸ້ນຕາກັນດີ ຫຼືວ່າໄດ້ ຖືວ່າລະຄອນເລື່ອງນັ້ນ ໜັງພາບພະຍົນເລື່ອງນັ້ນ ໂອ້ ຖືວ່າມາແຮງພີ່ນ້ອງ ໃນຊ່ວງນັ້ນທັງບ່າວຕູນເບິ່ງແລ້ວເບິ່ງອີກພີ່ນ້ອງ ມັກຫັ້ນນະ ກໍຄືຄົນໄພບິນວ່າຊັ້ນ ປະມານນີ້ແຫຼະເນາະ. ກໍຄືທັງບ່າວຍາວເປັນຜູ້ກຳກັບ ແລະ ທັງບ່າວຕູນເປັນຕົວປະກອບ ຫຼືວ່າຕົວລະຄອນ ກັບທາງບ່າວດີເນາະ ແລ້ວກະ ໂອ້ຍ ຮ້ອນຫຼາຍໆ ພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ກະໃຫ້ທັງບ່າວຕູນໄດ້ສະແດງບົດບາດ ຫຼືວ່າເວົ້າ ມັນມີອີກຊັອດໜຶ່ງວ່າຊັ້ນສາ ທີ່ ຂໍອະໄພ ທີ່ບອກວ່າ ບັກຊຽງມັນຕາຍແລ້ວ ອີ່ຫຍັງປະມານນີ້ນະພີ່ນ້ອງ. ທາງບ່າວຕູນກໍໄດ້ຮັບຢູ່ໃນບົດນັ້ນເນາະ ກໍຄືດິ້ນໃຫ້ມ່ວນໃຫ້ຊື່ນ ໃຫ້ພໍ່ແມ່ພີ່ນ້ອງໄດ້ຍິ້ມ ແລ້ວກໍບໍ່ຢາກໃຫ້ຄຽດຫັ້ນນະພີ່ນ້ອງ ຜ່ອນຄາຍວ່າຊັ້ນສາເນາະ. ຫຼັງຈາກເຮັດການເຮັດງານມາເມື່ອຍລ້າ ກະເບິ່ງຄລິບໄທເຮົາກະຢາກໃຫ້ມີສີສັນແຫຼະພີ່ນ້ອງ. ເອົາ ມາຕໍ່ກັນເດີພີ່ນ້ອງເດີ. ກ່ອນອື່ນກະຕ້ອງຂໍຂອບຄຸນຂອບຄຸນຫຼາຍໆເນາະ ທາງພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະພີ່ນ້ອງເນາະ. ຂອບຄຸນຂອບຄຸນຫຼາຍໆ. ເອົາ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້ ເປັນອີກຄລິບໜຶ່ງເນາະ ທີ່ທາງບ່າວຕູນຊິເຂົ້າໄປຖາມຂ່າວທາງພໍ່ຕູ້ ຫຼືວ່າທາງແມ່ຕູ້ຂອງນ້ອງພອນ ຫຼັງຈາກທີ່ທາງບ່າວຕູນໄດ້ຊື້ຫືດຊື້ຢາ ຢາຢອດຕານີ້ແຫຼະໄປໃຫ້ ແລ້ວຊິໄປເບິ່ງນຳກັນ ໄປຖາມອາການທາງແມ່ຕູ້ເພິ່ນກ່ອນເນາະ ວ່າເປັນຈັ່ງໃດແດ່ເນາະ. ທາງບ່າວຕູນກໍມີຂ່າວດີພີ່ນ້ອງ ກໍຄືຈັ່ງຊີ້ ທາງບ່າວຕູນກໍເປັນກຽດອີກຄັ້ງໜຶ່ງ ກໍມີທາງພໍ່ໃຫຍ່ໃຈດີເນາະ ຢູ່ຈັງຫວັດຊົນບູລີ ທີ່ທາງພໍ່ເພິ່ນເຂົ້າໄຟໃຫ້ກັບນ້ອງພອນນີ້ແຫຼະ ໄຟຟ້າວ່າຊັ້ນຊະເນາະ. ແລ້ວກະທາງພໍ່ເພິ່ນກະໃຫ້ທາງບ່າວຕູນເປັນສະພານບຸນໃຫ້ອີກໃນຮອບນີ້ ກັບທາງແມ່ຕູ້ນ້ອງພອນ ກໍຄືທາງພໍ່ເພິ່ນເຫັນແລ້ວກໍຮູ້ຕົນວ່າຊັ້ນ ຊື້ສິ້ນງາມໆໄປໃຫ້ທາງແມ່ຕູ້ເພິ່ນແດ່ເດີວ່າຊັ້ນ ທາງບ່າວຕູນເອີຍວ່າຊັ້ນ. ທາງບ່າວຕູນກໍໄດ້ຊື້ມາເປັນທີ່ຮຽບຮ້ອຍເນາະ. ແລ້ວກະພ້ອມຊິເອົາແນວຢາກແນວກິນນີ້ລະ ມີເຂົ້າໄປຕ້ອນໄປຝາກລາວຄືເກົ່າພີ່ນ້ອງເອີຍ. ແລ້ວກະທາງບ່າວຕູນກໍຊິໄດ້ໄປເບິ່ງອີກຮອບໜຶ່ງ ຄືທາງນ້ອງພອນເພິ່ນວ່ານັ້ນແຫຼະ ກໍວ່ານອນມື້ຄືນ ຝົນຕົກ ທີ່ນ້ອງເພິ່ນໄດ້ເລົ່າໃນຄລິບບ່າວຕູນກ່ອນໆນັ້ນແຫຼະເນາະ ກໍວ່ານອນຜົມຈົນປຽກ ບໍ່ຮູ້ເມື່ອຝົນຕົກວ່າຊັ້ນ ຝົນມັນສາດເຂົ້າຕີເຂົ້າຝັ່ງນັ້ນຝັ່ງນີ້ນັ້ນນະພີ່ນ້ອງ. ແລ້ວບ່າວຕູນຊິໄປເບິ່ງອີກຄັ້ງໜຶ່ງກ່ອນເນາະ. ໄປ ດຽວໄປເບິ່ງໄປຊົມ ດຽວມັນຊິຄ່ຳຊິມືດພີ່ນ້ອງເອີຍ ໄປເບິ່ງນຳກັນເນາະ. ເອົາ ພີ່ນ້ອງເອີຍ ກ່ອນຊິໄປກໍພໍດີແຫຼະ ປ້າ ມາແຕ່ທາງໃດບາດນີ້? ສະບາຍດີລູກ. ສະບາຍດີ. ມາແຕ່ຊື້ກະໄພ. ມາແຕ່ຊື້ກະໄພ. ໂດຍ. ອັນເຮົາຖາມແດ່ບາດນີ້ ອັນຄືເຮົາໄດ້ເວົ້າ ຫຼືວ່າເຮົາໄດ້ບອກທາງເຈົ້າມື້ວານນີ້ແຫຼະ. ໂດຍ. ອັນໄດ້ໄປເບິ່ງອີກຢູ່ບໍ່ເລື່ອງເສົາ? ຍັງລູກ ຍັງ. ຍັງບໍ່ໄດ້ໄປບໍ່? ແມ່ຍັງບໍ່ໄດ້ທັນໄປ. ອໍ. ຝົນຕົກແຮງແລ້ວ ແມ່ໄປຊ່ວຍລູກຊ່ວຍເຊົ້ານີ້. ມື້ເຊົ້ານີ້. ໂດຍ ນີ້ຕາເວັນໜຶ້ງເຂົ້າ ນອນອັນນີ້ກໍນອນຄັກແນ່ອີ່ຫຼີລໍ. ຫຼັບປານ ຫຍັງ? ແມ່ຕູ້ ແມ່ຕູ້ຫັ້ນມາປຸກ. ບໍ່? ເກີນແລ້ວ. ນອນຫຍັງຄືບໍ່ເຂົ້າໃຈແທ້? ລົມແຮງອີ່ຫຼີລໍ. ມື້ຄືນນີ້ ຈົນປຽກໝົດເລີຍແຖວນີ້ຮະ. ບໍ່ນອນປຽກແລ້ວ ໄປນອນກໍຈົນວ່າພົ້ນເອື້ອນຈັ່ງໄດ້ນອນ. ຫຼັບອັນນັ້ນ ບໍ່ຈັກແຈ້ງ ບໍ່ຈັກອີ່ສັງເລີຍ ສະໝຸຍຢູ່. ແມ່ຕູ້ຫັ້ນມາປຸກ ກໍຊ່ວຍເຕົ້າແລ້ວ ແມ່ຕູ້ມາປຸກ ວ່າ ມາເມື່ອຍ ຍັງບໍ່ທັນຕື່ນຢູ່ເນາະ ສະໝອຍ ເປັນອີ່ຫຍັງລູກ? ວ່າເມີນຕາແຈ້ງແລ້ວໄດ໋ວ່າ ເກີນແລ້ວລູກເອີຍ. ມາແຕ່ຢ້ານກະລົມຫັ້ນເດ້ ລົມຄືວ່າເປັນພາຍຸສາມເທື່ອມັນມາ. ລົມແຮງໂພດ. ລົມແຮງອີ່ຫຼີຄື. ຕາຢ້ານອີ່ຫຼີ. ໂອ້ຍເນາະ ເຮັດຈັ່ງໃດຊັ້ນບາດນີ້? ຈັກລູກເອີຍ. ມີແຕ່ວ່າຈັ່ງຊີ້ເດີ ມັນດົນແຫຼະ. ດົນແລ້ວ. ກະບໍ່ໂທດເຮົາເດີ ບອກເພິ່ນນຳ ຖ້າສົມມຸດວ່າທາງເຈົ້າໄປມື້ອື່ນ. ໂດຍ. ຖ້າວ່າເພິ່ນໂທຕິດ. ໂດຍ. ຖ້າວ່າເພິ່ນໂທຕິດ ແລະ ຄຳວ່າເພິ່ນຍັງຫາເສົາໃຫ້ເຮົາຢູ່ ກະແມ່ນເອົາຄືເກົ່າ. ຖ້າສົມມຸດວ່າເພິ່ນໂທບໍ່ຕິດ ມີແຕ່ວ່າຝາກຄວາມນຳເພິ່ນນັ້ນແຫຼະວ່າ ເພິ່ນລໍບໍ່ໄຫວແລ້ວ ມັນດົນແລ້ວ. ໂດຍ. ມີແຕ່ບອກເພິ່ນແນວນັ້ນແຫຼະ ກະຍົກເລີກເດີ. ໂດຍ. ມີແຕ່ເຮົາຊິໄປສັ່ງທາງໃໝ່ເດີ. ເຮັດແນວໃດມັນໂທບໍ່ຕິດ? ທາງເຫິງນີ້ລະ ມັນດົນເກີນ. ນັດກັບເຮົາວ່າບໍ່ເກີນທິດວ່າ ແຕ່ມັນທິດປາຍແຫຼະ. ໂດຍ. ຫັ້ນນາ ກໍຊິວ່ານີ້ນະ ທາງເຮົາກໍບໍ່ແມ່ນດອກວ່າເວົ້າເສຍສັດຈະ ແຕ່ວ່າມັນດົນ ບໍ່ໃຫ້ຄຳຕອບເຮົາຈັກດີ້. ກາຍອາທິດແລ້ວເນາະ. ກາຍແລ້ວ ແຕ່ດົນ. ແຕ່ດົນ. ແມ່ນ. ກໍໄປຊ່ຳທ່ານັ້ນແຫຼະ ຝົນຕົກຟ້າແລ້ງຄືດຽວນີ້ຫັ້ນ. ຖ້າວ່າໂທບອກເຮົາກະຍັງດີ ຂ້ອຍກຳລັງຊິຂຶ້ນເຂົາເດີ ຫຼືວ່າຂຶ້ນພູໄປຫາເສົາໃຫ້ເຈົ້າກ່ອນ ຖ້າແດ່ຈັກສາມສີ່ມື້ ຫຼືທິດໜຶ່ງ ໃຫ້ບອກເຮົາສ່ຳນີ້ກະຍັງດີຫັ້ນນະ. ໂດຍ. ແລ້ວເຮົາກໍຊິໄດ້ຖ້າ. ບໍ່ໄດ້ເລີຍ. ແມ່ນ ແຕ່ອັນນີ້ມັນມິດຊະມ້ອຍເລີຍຫັ້ນນະ. ກໍ ລາວຖາມລາວ ລາວວ່າລາວຂຶ້ນພູ. ຂຶ້ນພູກໍຂຶ້ນ ຄືວ່າດົນນີ້ລະ. ແມ່ນ ຂຶ້ນໄປຫາເພື່ອຊິຜ່າໄມ້ຜ່າຫຍັງ ເອົາລົງມາຄືແຕ່ເກົ່ານັ້ນບໍ່ແຮງ. ໂດຍ. ຈັກຊິແມ່ນໄປຫາເສົາເຮົາຢູ່ບໍ່ບຸນະ. ບໍ່ຈັກ ຈັກວ່າຫາໄມ້ກໍບໍ່ຈັກ. ຫາໄມ້ເສັ້ນຕ່າງຫາກບໍ່ຈັກ ຂະມັງແລ້ວນັ້ນ. ມີມັນເອົາກໍເອົາ ມີມັນສັ່ງ ສັ່ງໃໝ່ແລ້ວລູກ. ນັ້ນແຫຼະ ມີແຕ່ວ່າເຮົາຢາກໃຫ້ເຈົ້ານັ້ນຍ່າງໄປບອກເພິ່ນແດ່ເດີ. ໂດຍ. ຖ້າບໍ່ຊັ້ນນະ ຖາມເພິ່ນກ່ອນວ່າເປັນແນວໃດ. ຖ້າວ່າເພິ່ນວ່າໂທຕິດ ເພິ່ນວ່າກຳລັງຫາຢູ່ ແມ່ນຖ້າ. ຖ້າວ່າບໍ່ຊັ້ນລະໂທບໍ່ຕິດແຫຼະ ບອກກັບເມຍເພິ່ນແຫຼະ ເພິ່ນລໍບໍ່ໄຫວແລ້ວ ຍົກເລີກຊະເດີ. ໂດຍ. ມັນດົນເກີນ ມັນເກີນທິດແລ້ວ ວ່າແນວນີ້ ໃຫ້ບອກເພິ່ນແນວນັ້ນແຫຼະເດີ. ໂດຍ. ຕາມນັ້ນແຫຼະ ເຮົາຫານີ້ເດີ ໃຫ້ທາງຜົວເຈົ້າໄປກໍໄດ້ ໄປຄຸຍມື້ອື່ນນັ້ນນະ. ໂດຍ. ຢ້ານວ່າມັນກໍໃຫ້ລາວໄປກໍໄດ້ ຊິບໍ່ເປັນຫຍັງດອກ. ຕາມນັ້ນແຫຼະເດີ ດຽວເຮົາຊິໄດ້ໂທສັ່ງທາງອື່ນ ບໍ່ແມ່ນຫຍັງ ຢ້ານວ່ານີ້ແຫຼະ ມັນດົນຫຼາຍ ເຮົາກໍເສຍເວລາເຮົາ. ໂດຍ. ຟ້າລົງຝົນຕົກ ບັດຢາກເຮັດຫັ້ນເຮັດນີ້ຫັ້ນນະ ຢ້ານເຮືອນເຈົ້ານີ້ລະ ຍັງບໍ່ທັນໄດ້ຂຶ້ນນີ້ແຫຼະ. ໂດຍ. ຫັ້ນນະ ກໍຊິວ່ານີ້. ເອົາ ໂອເຄ ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ດຽວເຮົາໄປຫາທາງແມ່ຕູ້ກ່ອນຈັກໜ້ອຍໜຶ່ງພີ່ນ້ອງ. ພີ່ນ້ອງເອີຍ ກ່ອນອື່ນກໍໃຫ້ອີຫຼ້າເພິ່ນພາໄປເບິ່ງເລີຍ. ໂດຍ ສະບາຍດີ. ໂດຍ ສະບາຍດີຫຼ້າ ສະບາຍດີ. ແຕ່ເຈົ້ານອນຢູ່ໝ່ອງໃດເນາະ? ໄປ ໂອ້ຍ ຍັງແມ່ນຮ້ອນແທ້ໆເນາະ. ເຮັດຫຍັງຢູ່? ສະບາຍດີ. ໂອ້ຍ ສະບາຍດີອີກຮອບເດີ ສະບາຍດີ. ໂອ້ຍ ຈັ່ງແມ່ນນຸບຄັບ ມັນນຸບຄັບແທ້ໆເນາະ ເວົ້າກໍບໍ່ຖືກແລ້ວ ບໍ່ຕູນກໍໄດ້. ເອົາລະ ອັນນີ້ໄມ້ແດ່ເດີ. ໂອເຄ ເອົາ ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະຕູນເນາະ. ເປັນຈັ່ງໃດ ນອນຫຼັບຄັກຢູ່ບໍ່ມື້ຄືນນີ້? ບໍ່ຫຼັບ. ຮະ? ບໍ່ຫຼັບ ຝົນຕົກ. ຝົນຕົກ ຝົນຕົກ. ປຽກໝົດເລີຍ ຈະທັງນັ້ນທັງນີ້ ປຽກໝົດເລີຍ. ຍັງບໍ່ທັນນັ້ນແຫ້ງຢູ່. ບໍ່ ຕອນນີ້ເຫັນ ຫວາ ກະຊ່ອງເບິ່ງ. ຝົນລົມແຮງຢູ່ເດ້ຄືນນີ້. ຄືວ່າຕົກຄັກຕົກແນ່ແທ້? ຈົນຈະລົງຕາລາງນີ້ແຫຼະ ຜູ້ພາຫັ້ນລົງຕາລາງ. ຝົນຕົກປະມານຈັກໂມງນະ? ໂອ້ຍ ຢາກນອນແລ້ວ. 12 ໂມງ. 12 ໂມງ. ໂດຍ. ໂອ້ຍ ຄືຈັ່ງວ່າເອີ້ນຫຼານ ຫຼານບໍ່ລົງບໍ່? ແມ່ນ. ເອີ້ນຫຼ້າພອນນີ້ ຫຼ້າພອນບໍ່ລົງ. ບໍ່ລົງ. ຝົນຕົກແຮງລົງບໍ່ໄດ້ ແລ້ວກໍນອນປຽກເບິດ. ຝົນລັດທາງ ຝົນລັດທາງຫຼານບໍ່? ທາງແມ່ຕູ້ລົງມາຢູ່ຂ້າງຕາລ່າງພີ້ບໍ່? ເຈົ້າ. ຢູ່ຕຽງພີ້. ຢູ່ບໍ່ໄດ້ເລີຍ ປຽກ. ໂອ້ ມື້ນີ້ກໍປຽກໝົດ ມື້ນີ້ ຝົນມັນຕີເຂົ້າ ຝົນສາດເຂົ້າມາເນາະ. ແມ່ນ. ອ້າຍ ມາຢືນຢູ່ທາງຕາລ່າງພີ້. ແມ່ນ ເບິ່ງຫັ້ນ ທາງນີ້ປຽກໝົດ. ບໍ່ມີມັນຢູ່ດີໆ ຈົນກວ່າຝົນຢຸດຕົກພຸ້ນແຫຼະ ຈັ່ງໄດ້ຂຶ້ນອີກເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ຢືນຢູ່ຫັ້ນແຫຼະ. ມັນປຽກເລີຍລະ ຄິດວ່ານອນເຮືອນກໍບໍ່ພໍໄດ້ນອນ ນອນໃນໃຈປຽກໝົດ. ຜ້າຫົ່ມໝອນກໍປຽກໝົດ. ບໍ່? ໂດຍ. ຂະໜາດຜົມຈົນປານສະ. ຜົມນຳປານສະ. ໂດຍ ຢູ່. ຄັກແນ່ເຈົ້ານອນກັນເນາະ. ໂດຍ. ນອນແບບຈົນຫົວປຽກກໍດີນະ. ບໍ່ຢ້ານຕາຍ ພວກຫາວ່າ ລູກເອີຍ ບໍ່ຢ້ານຕາຍບໍ່? ບໍ່ໄດ້ຍິນເນາະ ຝົນຕົກແຮງ. ບໍ່? ໂດຍ ແລ້ວກໍລົງ. ແລ້ວກໍຫຼ້າພອນ ນ້ອງພອນຄຳຢູ່ ຢູ່ນຳແມ່ຕູ້ນະ. ເຈົ້າ. ທາງຫຼານຜູ້ນີ້ຢູ່ເທິງ ຢູ່ເທິງ ບໍ່ລຸກ. ເວົ້າດ້ວຍຄວາມເປັນຫ່ວງເປັນໃຍຫຼານເນາະ. ແມ່ນ. ຢາກໃຫ້ຫຼານລົງມາ ຢ້ານລົມອັນພັດ ເຮືອນລົມທັບ ແບບມັນແຊມັນ ຄິດວ່າມັນຍົກເອົາໄປກໍຕາຍ. ຊິປິວໄປນຳເຮືອນເນາະ ພໍແຮງແຫຼະ. ໂອ້ຍ ກະວ່າຝົນຕົກຊິນອນຫຼັບມ່ວນໆແດ່ ພັດບໍ່ແມ່ນເນາະ. ແມ່ນ. ແຮງກຸ້ມໃຈຊ້ຳບາດນີ້ ເຮືອນບໍ່ດີ ຢ້ານເຮືອນລົ້ມ. ຢ້ານແລ້ວເນາະ ເຮືອນມັນແຊໄດ້ແລ້ວ. ເອົາ ພີ່ນ້ອງເອີຍ ໜຶ້ງເຂົ້າແລງແລ້ວບໍ່ມື້ນີ້? ບໍ່ໄດ້ໜຶ້ງເລີຍ. ບໍ່ໄດ້ໜຶ້ງຊ້ຳ. ກິນເຂົ້າເຢັນ. ກິນເຂົ້າເຢັນເອົາ. ເຈົ້າ. ເຂົ້າເຢັນບໍ່ໄດ້ອຸ່ນບໍ່ຊະ? ບໍ່ໄດ້ອຸ່ນເລີຍ. ບາ ມັນບໍ່ແຂງບໍ່ໂທ້ບໍ່? ຈັກແລ້ວ. ໂອ້ຍ ໄລ່ຫຍັງກັບມື້ນີ້? ຂຽດ. ຂຽດ. ເຈົ້າ. ໃຜໄປກ້ານ? ລູກຊາຍ. ລູກຊາຍ. ປະມານ ອໍ ຜູ້ອັນເພິ່ນໄປນອນນານັ້ນບໍ່? ແມ່ນ. ເພິ່ນໄດ້ຫຼາຍແທ້ບໍ່? ກໍບໍ່ຫຼາຍ. ພໍໄດ້ກິນເນາະ. ເຈົ້າ. ໄດ້ຢູ່ບໍ່ກົບນັ້ນນະ? ບໍ່ໄດ້ ຂຽດອັນນັ້ນນະ ຂຽດກະຕັນນະ. ຂຽດກະຕັນ. ເຈົ້າ. ໂອ້ ກະແນມໄດ້ກິນໂຕນັ້ນກວ່ານະ. ກິນໃນຄັນລູກອັນເນີ້ຍ ກິນ. ຮະ? ພາຈະຂຶ້ນເອົາໃຫ້. ໂອ້ ບໍ່ເປັນຫຍັງ ເຮົາບໍ່ຍາກດອກ ໄວ້ໃຫ້ແຕ່ເຈົ້າລະກິນ ສຳບາຍ ສຳບາຍເຮົານະ. ປາກໍພໍໄດ້ກິນ. ປັນກັນກິນ. ໂດຍ ຂອບໃຈຫຼາຍໆ ຕູ້ ຂອບໃຈ ຂອບໃຈເດີ. ຂອບໃຈເດີລູກເອີຍ. ໂດຍ ເອົາ ເປັນຈັ່ງໃດແດ່ ອາການຕານັ້ນ ມັນກະ ຄືເກົ່າ. ເປັນຄືເກົ່າ. ເຈົ້າ. ຢາຢອດຕາກໍ ໃຊ້ແລ້ວກໍຄືເກົ່ານີ້ ເຫັນແບບນີ້ແລ້ວບໍ່ເຫັນຈັກດີເລີຍນີ້. ແຕ່ມັນກໍຂັດຢູ່ບໍ່? ຂັດໄດ້ ຂັດຕົວນີ້ ຂັດທາງນີ້. ເລີຍຜູ້ຂ້າຊື້ຢານຳ ຈັກຄົນແຕ່ໃຈລະມາຂາຍ. ກໍກິນນີ້ ກິນນຳ. ເຈົ້າ. ແລ້ວເປັນຈັ່ງໃດອາການເພິ່ນ? ກໍດີຂຶ້ນຢູ່ບໍ່? ຍັງຄືເກົ່າຢູ່. ເຈົ້າ. ມັນເປັນຕ້ອຕານະ. ອັນນີ້ເພິ່ນເບິ່ງນັ້ນຄືວ່າບໍ່ແມ່ນປົວຕາເນາະນະ. ວ່າ. ໂຕໃດ? ເບິ່ງເດີ ຜູ້ຂ້າຂຶ້ນເອົາເດີ ຢາຜູ້ຂ້າຖືຫັ້ນເດີ. ໂດຍ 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 ມາເບິ່ງເບິ່ງດູຫາ. ໂອ້ ສິ້ນງາມເນາະ ສິ້ນນີ້ເນາະ. ຄັກອີ່ຫຼີສິ້ນນີ້. ເອົາ ດຽວເບິ່ງນຳກັນພີ່ນ້ອງເອີຍ. ແມ່ຕູ້ລາວຊື້ຢູ່ໃສນັ້ນລະ? ທາງເພິ່ນມາຂາຍ. ເພິ່ນມາຂາຍ? ໂດຍ ແລ້ວເພິ່ນບອກວ່າດີ. ດີແບບໃດນະ? ລາວວ່າດີແບບຕາແມ່ຕູ້ເປັນອີເກີງ ລາວວ່າ. ຖ້າກິນດີເລີຍ ລາວວ່າ. ແລ້ວແມ່ຕູ້ເພິ່ນກໍຢາກເຊົາ. ກໍເລີຍຊື້. ບໍ່? ໂດຍ. ຊຸດເທົ່າໃດນະ? ເພິ່ນຢາກໄດ້ຊຸດໜຶ່ງ 1000. ຊຸດລະ 1000 ບາດພຸ້ນນະ? ໂດຍ. ຫາໂທ້. ແຕ່ວ່າແມ່ຕູ້ລາວບໍ່ມີ ລາວວ່າລາວພໍ ລາວຫຼຸດໃຫ້ 500,000. ຫຼຸດໃຫ້ 500,000. ໂດຍ ແລ້ວທາງແມ່ຕູ້ກໍບໍ່ມີ ແບບເງິນລາວກໍບໍ່ມີ ແລ້ວລາວຂໍ. ຂໍນຳໃຜ? ຂໍນຳທາງແມ່ເພິ່ນມາຂາຍໃຫ້. ເທົ່າໃດບາດນີ້? ມີແຕ່ເປະ ຈັ່ງຖາມ 350,000. 350,000. ເຈົ້າ. ອັນນີ້ບໍ່? ກ່ອງນີ້. ໂດຍ. ເພິ່ນຂາຍໃຫ້ເຈົ້າເທົ່າໃດເກາະ ເພິ່ນເວົ້າແລກໆນະ? 500,000. 500,000. ເຈົ້າ. ແຕ່ກີ້ເລີຍລົດເຈີມໄປ 500,000. ລົດເລີຍ 350,000. ໂອເຄ ມານັ່ງພີ້ຕູ້ ມານັ່ງພີ້ ມາ ມານັ່ງພີ້ເຈົ້ານະ. ດຽວວ່າຜູ້ຂ້າຈະຂຶ້ນເອົາຂຽດ. ອໍ ບໍ່ເປັນຫຍັງຕູ້ ບໍ່ເປັນຫຍັງ ຂອບໃຈຫຼາຍໆ ບໍ່ເປັນຫຍັງ. ອັນນີ້ນັ້ນ ໂອ້ ຈັກຊິວ່າແນວໃດພີ່ນ້ອງ. ເບິ່ງ ບ່າວຕູນຂໍອະນຸຍາດຕັ້ງກ້ອງກ່ອນເດີພີ່ນ້ອງເດີ. ເບິ່ງກ່ອນ ເບິ່ງກ່ອນ ມັນຄືເປັນແນວນີ້. ເບິ່ງເດີ ເບິ່ງເດີ ຈັກໜ້ອຍໜຶ່ງ. ຢາກ່ອງນີ້ນີ້ ເພິ່ນວ່າດີຫຍັງອັນນີ້ນະ? ເພິ່ນວ່າດີຕາ ວ່າດີຕາ. ດີຕາ. ເຈົ້າ. ທີ່ວ່າຕາແມ່ຕູ້ເປັນຢູ່ນະຕອນນີ້ບໍ່? ເຈົ້າ. ເພິ່ນວ່າມັນປົວໂຕນີ້ບໍ່? ປົວຕາ ແລະປົວ ຈັງວ່າ ໝາກຂະຫຼັງນະ. ທີ່ໝາກຂະຫຼັງ. ໝາກຂະຫຼັງ. ປົວເລືອດ. ເອີ ປົວເລືອດແມ່ນ. ບໍ່ແມ່ນໝາກຂະຫຼັງ. ສັບພະຄຸນຂອງຢາ ລວມຍອດສະໝຸນໄພ. ອັນນີ້ເປັນມິດບໍ່ຕຸ? ເຈົ້າ. ເອົາ ບ່າວຕູນຊິຂໍອະນຸຍາດເບິ່ງຈັກໜ້ອຍໜຶ່ງເດີພີ່ນ້ອງເດີ. ນີ້ກໍໄດ້ ເພິ່ນມາຂາຍຢູ່ໃນບ້ານເນາະ. ເຈົ້າ. ລົດຄວາມດັນເລືອດ ຕ້ານການເກີດເນື້ອງອກໃນຮ່າງກາຍ ຫຼຸດລະດັບຄໍເລດສະເຕໃນເລືອດ ປ້ອງກັນການເກີດແຜໃນກະເພາະອາຫານ ຕ້ານເຊື້ອແບັກທີເຣຍ ຫຼຸດລະດັບນ້ຳຕານໃນເລືອດ. ໃສ ຄືບໍ່ໄດ້ວ່າກ່ຽວກັບຕາກັບຫຍັງເລີຍອັນນີ້ນະ ບໍ່ຕຸ? ບໍ່ຢາກມັນແລ້ວ. ບໍ່ແມ່ນແລ້ວນີ້. ແຕ່ເພິ່ນວ່າປົວຕາໄດ້ ເພິ່ນວ່າດີເລີຍ. ແມ່ນບໍ່ຕູ້ນີ້ນະ? ເບິ່ງເດີຮູບເພິ່ນອັນນີ້ນະ ນີ້ ອັນນີ້ມັນເປັນ ໃນຮູບມີຢູ່ຕອນນີ້ນີ້ແມ່ນໜຶ່ງເດີ ເຮົາຊິອ່ານ ເຮົາຊິເບິ່ງສູ່ຟັງເດີ. ເຈົ້າ. ໜຶ່ງນີ້ນະ ຮັກສາໂລກມະເຮັງ, ສອງນີ້ບຳລຸງເລືອດ, ສາມນີ້ແກ້ໂລກໂລຫິດຈາງ, ສີ່ ລົດໄຂມັນໃນເລືອດ, ຫ້າ ແກ້ເບົາຫວານ, ລົດຄວາມດັນ. ໃສ ມັນຄືບໍ່ວ່າບໍ່ມີກ່ຽວກັບປົວຕາປົວຫຍັງເລີຍ? ແຕ່ລາວວ່າມັນດີ ລາວວ່າ ກິນ ວ່າດີຫັ້ນ ເລືອດ ແປງເລືອດວ່າ. ເພິ່ນວ່ານັ້ນນະ. ເຈົ້າ. ມັນອາດຊິດີໃນສ່ວນທີ່ວ່າເລືອດອີ່ຫຍັງເຮົາ ແຕ່ວ່າມັນບໍ່ໄດ້ກ່ຽວກັບຕາເລີຍອັນນີ້ນະ ອັນນີ້. ຄິດວ່າຄັນປົວເລືອດນີ້ ມັນເປັນເພາະເລືອດແຫຼະ ເພິ່ນວ່ານັ້ນນະ. ໂດຍ. ບໍ່ແມ່ນນະ ເຮົາອະ. ຕອນແລກເພິ່ນຊິເອົາ 1000 1000 ບາດ. ອັນນີ້? ໂດຍ. ແລ້ວເພິ່ນວ່າ ລົດ ແລ້ວເພິ່ນລົດໃຫ້ 500,000. ເອົາ ທີແລກເພິ່ນຢາກໄດ້ກ່ອງ 1000 ບາດພຸ້ນນະ. ໂດຍ. ບາດນີ້ແຫຼະເພິ່ນລົດລົງມາໃຫ້ອີກ. ໂດຍ. 500,000. ໂດຍ. ແລ້ວບາດນີ້ມາຊື້ອີ່ດີ ເພິ່ນລົດໃຫ້ເທົ່າໃດນະ? 350,000. 350,000. ໂດຍ. 500. ບໍ່ຮູ້. ປະມານ 500 ນັ້ນແຫຼະ ປະມານ 500 ບາດນັ້ນແຫຼະ. ທາງເພິ່ນກໍຈະເປັນຜູ້ໃຫຍ່ແດ່ ອາຍຸກໍຈະຫຼາຍໄດ້ປະມານ 40 ກວ່າ 50 ໄດ້ປະມານ. ແຕ່ວຽງຈັນເພິ່ນວ່າເນາະ. ໂດຍ. ເອົາ ພໍເບິ່ງຫາຂ້າງໃນມັນເປັນແບບໃດນະ ແກະອອກມາເບິ່ງເຮົາດູ. ອໍ ເປັນກະປຸກນັ້ນນະ ເປັນມິດບໍ່ຕຸ? ແມ່ນ. ອໍ ເພິ່ນໃຫ້ກິນຕະຫຼອດບໍ່? ເຈົ້າ ກິນເທື່ອລະສອງເມັດ. ໂອເຄ ໂອເຄ ເອົາປິດໄວ້ໂລດຕູ້ເອີຍ. ເອີຍ ເນາະ ເອົາ ນີ້ແຫຼະ ໃນການຄ້າການຂາຍເພິ່ນ ມັນກໍຊິດີຢູ່ດອກ ຕາມ ຖ້າສົມມຸດວ່າພະຍາດເຮົາເປັນໃນກ່ຽວກັບທີ່ເພິ່ນຂຽນໄວ້ ແຕ່ວ່າເຮົາພັດບໍ່ໄດ້ເປັນໂລກແນວນັ້ນບາດນີ້. ຕາມນັ້ນແຫຼະ ເຮົາພັດເຈັບຕາບາດນີ້ ຢາກຮັກສາຕາ. ແປງເລືອດ ແປງເລືອດດີກໍມີ ເພິ່ນວ່າຫັ້ນບໍ່? ໂອ້ຍ ໄປເລີຍລູກ ຟັງໄປ ຟັງແນວບໍ່ເຫັນຮຸ່ງ. ບໍ່ໄດ້ແຫຼະ ນັ້ນບໍ່ຖືກກັນປານໃດແຫຼະເນາະ. ສຸດປັນຍາເລີຍເດ້. ສຸດປັນຍາແຫຼະ. ສຸດປັນຍາ. ເວົ້ານຳຄົນຢາກເຊົາ ພີ່ນ້ອງເອີຍ ຄືວ່າຫັ້ນແຫຼະ ເຫັນເພິ່ນມາຂາຍຫຍັງກໍຢາກໄດ້ ຢາກດີ. ໄດ້ເງິນພໍໄດ້ 1000 2000 ພໍຈົບກໍຕາມ. ແລ້ວກໍຫຼານວ່າ ແມ່ເອີຍ ຄັນອັນນັ້ນລະ ຂ້ອຍຊ່ອຍເຈົ້າ ຂ້ອຍອອກຊ່ອຍວ່າ. ຫຼານພອນນີ້? ເຈົ້າ. ບໍ່ລະ? ໂດຍ. ຢາກໃຫ້ແມ່ຕູ້ດີ. ໂດຍ. ຢາກໃຫ້ແມ່ຕູ້ແນມເຫັນໄດ້ປົກກະຕິ. ໂດຍ. ແລ້ວເຈົ້ານັ້ນຊ່ອຍເງິນທັງແມ່ຕູ້. ໂດຍ. ອອກເງິນຊ່ອຍແມ່ຕູ້ບໍ່? ແມ່ນ. ເທົ່າໃດນັ້ນນະ? 50. 50 ພັນ. ໂດຍ. ຊ່ອຍ ໂອ້ຍ ເນາະ ພີ່ນ້ອງເອີຍ. ເອົາ ອັນນີ້ກໍບໍ່ຕິດອກເນາະ ດ້ວຍຄວາມຢາກດີຢາກເຊົາ ເພິ່ນມາຂາຍຫຍັງກໍຄິດວ່າເວົ້າອັນໃດກໍຄືວ່າເພິ່ນເວົ້ານີ້ ຂ້ອງກັບພະຍາດເຈົ້າຂອງໂລດເນາະ. ແມ່ນ ເພິ່ນວ່າ ມັນໂລດຟັງແລ້ວຜູ້ມັນເປັນຢູ່ມັນກໍໂຍເນາະ. ມັນກໍ ແມ່ຕູ້ເພິ່ນກໍຟັງແບບເພິ່ນວ່າດີແລ້ວກໍຢາກໄດ້ ທາງນ້ອງກໍອ່ານໂຕໄທບໍ່ອອກ ແລ້ວກໍບໍ່ຮູ້ ເພິ່ນວ່າຈັ່ງໃດກໍຕາມນັ້ນ. ເວົ້າດ້ວຍຄວາມຢາກດີຢາກເຊົາ. ໂດຍ. ມັນກໍຄ່ອຍຫວັງໆໄປແລ້ວເນາະ. ໂດຍ. ເຮັດຈົນເພື່ອມັນຖືກຄືເພິ່ນວ່າກໍມີເນາະ. ເອົາ ພີ່ນ້ອງກໍມີແຕ່ວ່າກິນເບິ່ງຫັ້ນແຫຼະ ຕູ້ເອີຍ. ຖາມວ່າມັນກ່ຽວບໍ່ ມັນໄປອີກສະເພາະລ້ານໜຶ່ງເລີຍແຫຼະ ອັນຢາໂຕນີ້ນະ. ອັນ ແມ່ນ ມັນກ່ຽວກັບເລືອດກັບຫຍັງ ແບບໄຂມັນຜົມຕັບເຮົາບໍ່ ຫຼືວ່າກ່ຽວກັບເລືອດໂລຫິດເຮົາຈາງອີ່ຫຍັງນີ້ແຫຼະ ກໍກ່ຽວກັບປະເພດນີ້ນະ ໜ້າຊິຖືກຄືເພິ່ນວ່າ. ເອົາລອງເບິ່ງ ບໍ່ວ່າກັນເດີ. ເອົາ ເຮົາມາມື້ນີ້ ຖາມກ່ອນບາດນີ້ ໃສ່ແລ້ວບໍ່ ສິ້ນອັນເຮົາຊື້ມາໃຫ້ນະ? ໃສ່ແລ້ວ. ໃສ່ແລ້ວ. ເຈົ້າ. ໃສ່ໃຫ້ໄດ້ບຸນລູກເອີຍ. ໂດຍ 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 ເນາະ ຢ່ານຸບເຮົາຫຼາຍ. ແມ່ນບໍ່ຜືນນີ້? ບໍ່ແມ່ນ. ເອົາຄົນລະຜືນບໍ່? ອັນນີ້ຫັ້ນ ຊິນຫຼານເດ້ ຄົນເຫັນມັນຂາດເລີຍບໍ່ກ້າຫຍິບ. ຫຍິບເລີຍນຸ່ງເລີຍແຫຼະ. ຜູ້ຂ້າເຫັນ ມັນຂາດປາຍມັນ. ດຽວຈະປັບປຸງໄປ. ເອົາ ບໍ່ເປັນຫຍັງດອກ. ມີແຕ່ວ່າເດີ ເຮົາກໍບໍ່ມີຫຍັງມາຕ້ອນມາຝາກ ກໍມີແຕ່ໝີ່ຕູ້ເອີຍ ພໍໄດ້ຕົ້ມໄດ້ກິນເດີ. ຕູ້ ຂອບໃຈຫຼາຍໆ. ໂດຍ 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 ໂດຍ. ເອີຍ ໃຫ້ຢູ່ດີ ໂດຍ. ເອົາ ສິ່ງທີ່ສຳຄັນບາດນີ້ ຊື້ສິ້ນແລ້ວມາໃຫ້ເຈົ້າອີກເດີ. ຈ້າ. ພໍໄດ້ປ່ຽນເດີ. ໂດຍ ຂອບໃຈຫຼາຍ. ເອົາຕູ້ເອົາ. ມາອີກ. ເລືອກກໍເຕັມໃຈເລີຍລູກເອີຍ. ໂດຍ. ງາມຢູ່ບໍ່? ງາມ. ງາມເນາະ. ພໍ່ຄ້າເຕັມໃຈ. ຟັງເດີ ເຮົາຊິເວົ້າເດີຕູ້ເດີ. ສິ້ນຜືນນີ້ ກໍບໍ່ແມ່ນວ່າເງິນເຮົາຊື້ເອງດອກ ເປັນເງິນທາງຜູ້ໃຫຍ່ໃຈດີເພິ່ນ ເພິ່ນເຫັນແລ້ວເພິ່ນຮູ້ຕົນວ່າຊັ້ນ ກໍເລີຍຝາກເງິນມາໃຫ້ເຮົານະ ຊື້ສິ້ນມາໃຫ້ເຈົ້າ. ເປັນຜູ້ໃຫຍ່ໃຈດີຢູ່ທາງຝັ່ງໄທເດີ. ຈ້າ. ຢູ່ຈັງຫວັດຊົນບູລີເດີ ຕູ້ເດີ. ເຈົ້າ. ເອົາໄມໃຫ້ລາວແດ່ລະກ່ອນ ໃຫ້ອວຍພອນອວຍໄຊໃຫ້ທາງຜູ້ໃຫຍ່ໃຈດີຢູ່ຝັ່ງໄທນີ້ເດີຕູ້ເດີ. ຂໍຂອບໃຈເດີ ທາງຜູ້ໃຫຍ່ໃຈດີ ທີ່ໄດ້ມີຈິດໃຈຊ່ວຍຜູ້ຂ້າເດີ ໃຫ້ມີອາຍຸຍືນໝັ້ນເດີ ໃຫ້ນອນຫຼັບໄດ້ເງິນໝື່ນຍ່າເອີຍ ນອນຕື່ນໄດ້ເງິນແສນ ແບນຝ່າມືໃຫ້ໄດ້ແກ້ວມະນີໂຊກ ໂທດຢ່າມາຜ່ານ ມານຮ້າຍຢ່າມາບຽດ ໃຫ້ຢູ່ດີມີແຮງຕັ້ງແຕ່ນີ້ມາໜ້າ ໂທດຢ່າມາຜ່ານ ມານຮ້າຍຢ່າມາບຽດ ຕົກໃຕ້ໃຫ້ຫຍັບພໍເປັນບໍ່ເກືອ ຕົກເໜືອໃຫ້ເປັນບໍ່ເງິນບໍ່ຄຳເດີ ສາທຸ ໝັ້ນໃຫ້ຍືນ ໃຫ້ລູກຫຼານຜູ້ຂ້າກະໄດ້ເພິ່ງໄດ້ໃຊ້ຄືອາຍາເບິ່ງຜູ້ຂ້ານີ້ແລ້ວ ໂດຍ ທີ່ຍາເປີດປອງມອງຫາ ສາທຸ ໝັ້ນຍືນ ມີອາຍຸໝັ້ນຍືນເດີ. ໂດຍ ເອົາ ດີໃຈນຳຫຼາຍໆເດີຕູ້ເດີ. ເອົາ ບາດນີ້ພໍໄດ້ປ່ຽນເດີ ສອງຜືນແລ້ວເນາະ. ໄປ ເຮົາຂໍອະນຸຍາດແດ່ ຄືຈັ່ງວ່າຝົນພະຝົນປຽກຢູ່ໝ່ອງໃດ ຈະໄດ້ໃຫ້ທາງຫຼານພາເຮົາຂຶ້ນເບິ່ງໄດ້ຢູ່ບໍ່? ຢູ່ເທິງນະ ໄດ້ຢູ່ເນາະ. ຂໍອະນຸຍາດເດີ ຂໍອະນຸຍາດຂຶ້ນໄປເບິ່ງນຳກັນກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ ວ່າເປັນແບບໃດແດ່. ມັນກໍຊິປຽກຄືລາວວ່ານັ້ນແຫຼະພີ່ນ້ອງເອີຍ. ທວນໂຕນີ້ນີ້ນະ ຝົນຕີເຂົ້າຢູ່ໝ່ອງນີ້ບໍ່ຕູ້? ທວນໂຕນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ເຂົ້ານີ້ມັນກໍຮຽບຮ້ອຍແລ້ວແຫຼະ. ຄັ້ງແລກເດ້ທີ່ເຮົາຂຶ້ນນີ້ ບໍ່ເປັນຫຍັງລະວະເນາະ ບໍ່ເປັນຫຍັງເນາະ. ເຮົາຂໍອະນຸຍາດຂຶ້ນແດ່ເດີ. ອຶບ ໂອ້ຍ ຂຶ້ນເບິ່ງນຳກັນກ່ອນຈັກໜ້ອຍໜຶ່ງ. ໂອ້ຍ ສະບາຍດີເດີຕູ້ເດີ. ສະບາຍດີ. ໂຕ ອຶບ ຂໍອະນຸຍາດເນາະ. ນີ້ບໍ່ປຽກເບິດນີ້ເນາະ. ໂດຍ. ໂຕ ຝົນມັນສາດເຂົ້ານີ້ເນາະຕູ້ເນາະ. ເຈົ້າ. ມັນຊິແມ່ນແຫຼະພີ່ນ້ອງເອີຍ ຝົນສາດເຂົ້າ ຝົນສາດເຂົ້າມາຈັ່ງຊີ້ ມັນກໍຮຽບຮ້ອຍແລ້ວເດ້ນີ້. ຍັງບໍ່ທັນໄດ້ແຫ້ງຊ້ຳນະ. ໂດຍ. ຄັກແນ່ອີ່ຫຼີອັນນີ້. ເມື່ອຄືນນີ້ກໍນອນນີ້ແຫຼະກັບນ້ອງຫັ້ນ. ເຈົ້ານະ? ໂດຍ. ນອນຢູ່ໝ່ອງນີ້? ໂດຍ ປຽກໝົດຜ້າຫົ່ມ. ປຽກເບິດເລີຍ? ໂດຍ. ຝົນມັນຕີເຂົ້ານີ້ເນາະ. ໂດຍ. ພໍໄດ້ນອນນຳແມ່ຕູ້ເພິ່ນ ພໍໄດ້ເບິ່ງທັງພໍ່ຕູ້ແມ່ຕູ້ເນາະຕູ້ເນາະ. ເຈົ້າ. ໃຜແດ່ນະ ໃສທາງແມ່ຕູ້ນອນໃສຊັ້ນ? ນອນນີ້. ນອນຢູ່ນີ້. ໂດຍ. ຝົນພະມາແຕ່ທາງພຸ້ນບໍ່ປຽກບໍ່? ປຽກໝົດເລີຍ ຊອດໝົດເລີຍນີ້. ຝົນຕີເຂົ້າສອງພັງຂ້າງຕິ? ໂດຍ. ທາງນັ້ນກໍມາທາງນັ້ນ. ທາງນີ້ນີ້ຍັງພໍນັ້ນຢູ່ທາງນີ້. ໂດຍ ແຕ່ວ່າບັດລົມມັນມາທາງພຸ້ນເດ້. ມັນຕີຊ້າຍ ສາດຊ້າຍສາດຂວາ. ໂດຍ. ປຽກເບິດເລີຍ. ໂດຍ. ໂທ້ ຄັກແນ່ອີ່ຫຼີຊັ້ນເນາະ. ຄັນວ່າໄດ້ຜ້າກະຈາດມາໃສ່ຈັກສາມສີ່ແຜ່ນນີ້ ໄຄຢູ່ເນາະຕູ້ເນາະ. ເຈົ້າ. ພໍໄດ້ໃຫ້ມັນປິດແດ່ໜ້ອຍໜຶ່ງ ແຕ່ວ່າປິດນີ້ມັນກໍຊິບໍ່ປຽກປານໃດດອກ. ແຜ່ນໜຶ່ງກໍໄດ້ແລ້ວທາງນີ້ ແນບເຂົ້າຫາມານີ້. ຍາມມື້ແລງມານອນນີ້ນີ້ເນາະ. ໂດຍ. ຂະໜາດວ່ານອນຢູ່ເຮືອນໃຫຍ່ແທ້ໆເດ້ ຍັງປຽກເນາະ. ໂດຍ. ແລ້ວຜົມປານສະເລີຍ. ຜົມນີ້ປານສະເລີຍ. ໂດຍ. ແລ້ວໝອນກໍປຽກໝົດເນາະ. ຄັກແນ່ອີ່ຫຼີຊະ. ໂອເຄ ຖືວ່າໄດ້ຂຶ້ນມາເຫັນນຳກັນເນາະ ຖືວ່າເປັນຄັ້ງແລກວ່າຊັ້ນຊະພີ່ນ້ອງ. ທາງບ່າວຕູນໄດ້ພາພີ່ພານ້ອງຂຶ້ນມາເທິງເຮືອນແມ່ຕູ້ເນາະ ກໍຖືວ່າຄັ້ງແລກ ກໍບໍ່ມີຫຍັງ ຢູ່ເຮືອນລາວນີ້ກໍໄດ້ ຖືວ່າໂລ່ງໂຈ້ນເລີຍ. ອັນນີ້ກໍຂັ້ນເປັນຊຸ້ມໄປຊຸ້ມມັນ ນີ້ກໍແມ່ນໝ່ອງນອນບໍ່ ຢູ່ຫັ້ນກໍໄດ້. ໂດຍ. ພໍໄດ້ຂັ້ນ ພໍໄດ້ນອນເນາະ. ເອົາ ບາດນີ້ມີແຕ່ລ່ຳລາ ແລະ ກັບກ່ອນບາດນີ້ເດີ. ໂດຍ. ຂອບອົກຂອບໃຈຫຼາຍໆເດີຕູ້ເດີ. ໂດຍ. ແມງໂກເລຮ້ອງລະບາດນີ້. ໄປລະ ລົງເຮົາບາດນີ້. ສະບາຍດີພີ່ນ້ອງເດີ. ສະບາຍດີ. ໂດຍ ສະບາຍດີຕູ້ ສະບາຍດີ. ມາ ອັນນີ້ຂໍໄມແດ່. ໂອ້ຍ ຮ້ອນແທ້ໆເນາະ. ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຖືວ່າໄດ້ຂຶ້ນມາເຫັນເປັນທີ່ຮຽບຮ້ອຍເນາະ. ກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ໃຫຍ່ໃຈດີຫຼາຍໆເດີ ທີ່ມີນ້ຳຈິດນ້ຳໃຈເນາະ ຊົດຊ່ອຍ ຫຼືວ່າຊື້ສິນແຕ້ມ ຫຼືວ່າທາງຜ້າຖົງເນາະ ຈຳນວນໜຶ່ງຜືນ ມາໃຫ້ທາງແມ່ຕູ້ນ້ອງພອນ ພີ່ນ້ອງ ກະເປັນທາງພໍ່ໃຫຍ່ໃຈດີຢູ່ທາງຝັ່ງໄທ ຈັງຫວັດຊົນບູລີເນາະ ທີ່ທ່ານດຽວກັນທີ່ເພິ່ນເຂົ້າຟືນເຂົ້າໄຟໃຫ້ທາງນ້ອງພອນເນາະ ກໍຖືວ່າມີແບ່ງມາຊ່ອຍ ກໍຕ້ອງຂໍຂອບບຸນຂອບຄຸນພໍ່ຫຼາຍໆ ຂໍໃຫ້ອາຍຸໝັ້ນຂວັນຍືນເດີພໍ່ເດີ ໃຫ້ລ່ຳໆລວຍໆ ເຮັງໆປັງໆເດີ ນອນຫຼັບກໍຂໍໃຫ້ໄດ້ເງິນໝື່ນເດີພໍ່ເດີ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ ຂໍໃຫ້ມີແຕ່ໂຊກແຕ່ລາບເຂົ້າມາໃນຊີວິດເດີ ໃຫ້ອາຍຸໝັ້ນຂວັນຍືນ ສາທຸເດີເນາະ. ເອົາ ທີ່ຂາດບໍ່ໄດ້ ທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນເຊັ່ນດຽວກັນ ທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ ເຈີກັນຄລິບໜ້າພີ່ນ້ອງ ສະບາຍດີເດີພີ່ນ້ອງເດີ ໄປແລ້ວພີ່ນ້ອງເອີຍ.